ໃນວັນທີ 2 ພຶດສະພາ 2025 ທີ່ຫ້ອງປະຊຸມກະຊວງສຶກສາທິການ ແລະ ກິລາ ເຂດຕຶກເຈົ້າອະນຸວົງ ໄດ້ມີພິທີປະກາດຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວ, ຂອງຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວຊຸດໃໝ່ ໂດຍໃຫ້ກຽດເຂົ້າຮ່ວມຂອງທ່ານຮອງສາດສະດາຈານ ປັນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຄະນະກຳມະການໂອລິມປິກແຫ່ງຊາດລາວ, ມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວ, ພ້ອມດ້ວຍຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວ, ແຂກຖືກເຊີນ, ພະນັກງານວິຊາການທີ່ກ່ຽວຂ້ອງ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ວົງເພັດ ອຸດົມລິດ ຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວ ໄດ້ລາຍງານໃຫ້ຮູ້ວ່າ ສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວ ໄດ້ຮັບການສ້າງຕັ້ງຂຶ້ນໂດຍຄະນະກຳມະການກິລາແຫ່ງຊາດໃນປີ 2006 ແລະ ໄດ້ມີການປັບປຸງກົງຈັກການຈັດຕັ້ງໃນປີ 2011 ຈົນເຖິງປັດຈຸບັນ, ເຊິ່ງມີຄະນະບໍລິຫານງານທັງໝົດ 22 ທ່ານ, ຍິງຫ້າທ່ານ, ເຊິ່ງໃນໄລຍະ 10 ປີຜ່ານມາ ແມ່ນໄດ້ຈັດຕັ້ງເຄື່ອນໄຫວກິດຈະກຳຕ່າງໆ ທັງພາຍໃນ ແລະ ຕ່າງປະເທດ, ເປັນຕົ້ນແມ່ນ ຈັດຝຶກອົບຮົມຍົກລະດັບຄູຝຶກລອຍນ້ຳຈາກຊ່ຽວຊານປະເທດເຢຍລະມັນ ແລະ ຈາກປະເທດສະຫະລັດອາເມລິກາ, ຮ່ວມເປັນເຈົ້າພາບຈັດງານແຂ່ງຂັນລອຍນ້ຳໃນງານມະຫະກຳກິລາແຫ່ງຊາດຄັ້ງທີ 9, ຄັ້ງທີ 10 ແລະ ຄັ້ງທີ 11, ຮ່ວມເປັນເຈົ້າພາບຈັດແຂ່ງຂັນກິລາລອຍນ້ຳ ແລະ ດຳນ້ຳ, ລວມທັງສົ່ງນັກກິລາເຂົ້າຮ່ວມແຂ່ງຂັນລອຍນ້ຳໃນງານມະຫາວິທະຍາໄລອາຊຽນຄັ້ງທີ 16 ທີ່ ສປປ ລາວ ເປັນເຈົ້າພາບໃນປີ 2012 ໂດຍນັກກິລາໂດດນ້ຳທີມຊາດລາວສາມາດຍາດໄດ້ໜຶ່ງຫຼຽນທອງ, ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນລອຍນ້ຳຊິງແຊ້ມໂລກ, ກິລາຊີເກມ, ເອຊຽນເກມ ແລະ ກິລາໂອລິມປິກເກມ ແລະ ລາຍການອື່ນໆຕາມການເຊື້ອເຊີນ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວຊຸດໃໝ່ ປີ 2025 ຫາ 2028 ເຊິ່ງປະກອບມີ ທ່ານ ກິ່ງມະໂນ ພົມມະຫາໄຊ ເປັນປະທານ, ທ່ານ ວິເພັດ ສີຫາຈັກ ແລະ ທ່ານ ດຣ. ໄຊຊະນະ ທອງຄຳຈັນ ເປັນຮອງປະທານ, ທ່ານ ປາດຖະໜາ ຂັນຕິຍະວົງ ເປັນເລຂາທິການ ແລະ ທ່ານນາງ ສຸລິສາ ນິຍົມໄຊ ເປັນຮອງເລຂາທິການ ແລະ ມີກຳມະການອີກ 10 ທ່ານ. ໃນໂອກາດນີ້, ປະທານຄະນະກຳມະການໂອລິມປິກແຫ່ງຊາດລາວ ໄດ້ໃຫ້ກຽດໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວ ໃນໄລຍະຜ່ານມາ ທີ່ຜ່ານຂໍ້ຫຍຸ້ງຍາກທາງດ້ານເສດຖະກິດ ແລະ ວຽກງານຫຼາຍດ້ານ. ແນວໃດກໍຕາມ, ທ່ານເຊື່ອໝັ້ນວ່າ ຄະນະບໍລິຫານງານສະຫະພັນກິລາລອຍນ້ຳ ແລະ ດຳນ້ຳແຫ່ງຊາດລາວຊຸດໃໝ່ ຈະຜັນຂະຫຍາຍບັນດາມູນເຊື້ອທີ່ດີຂອງຄະນະຊຸດເກົ່າ, ຈັດຕັ້ງຜັນຂະຫຍາຍວຽກງານກິລາລອຍນ້ຳ ແລະ ດຳນ້ຳ ໂດຍຮ່ວມກັບບັນດາພາກສ່ວນທີ່ກ່ຽວຂ້ອງ, ສືບຕໍ່ສ້າງຜົນງານກິລາລອຍນ້ຳ ແລະ ດຳນ້ຳໃຫ້ສູງຂຶ້ນ ທັງປະລິມານ ແລະ ຄຸນນະພາບ, ຍົກຖານະບົດບາດຂອງລາວເຮົາໃຫ້ສູງເດັ່ນຂຶ້ນໃນເວທີອະນຸພາກພື້ນ, ພາກພື້ນ ແລະ ສາກົນ.